ສະບາຍດີຕອນແລງເນາະທຸກຄົນ, ມື້ທີເຈັດທີ່ວ່າກົບຢູ່ໄຕ້ຫວັນ. ມື້ນີ້ກົບປ່ຽນໂຮສເທວເນາະທຸກຄົນ, ມານອນຢູ່ໝ່ອງແລກທີ່ວ່າມານະ ແລ້ວຫຼົງຫັ້ນນະ, ມານອນຢູ່ນີ້. ຫາກະນອນຕື່ນເນາະ, ພໍເຊັກເອົາຕອນໂຮສເທວເກົ່າ ປະມານເຊັກເອົາຕອນ 11 ໂມງເນາະ, ແລ້ວກະຖ້າມາເຊັກອິນຕອນ 3 ໂມງ ແລະ ມື້ຄືນນີ້ນອນໄປ 2 ຊົ່ວໂມງ ກະເລີຍເມື່ອຍ. ຕອນນີ້ກະເລີຍຍັງເບີໆຢູ່, ຫາກະນອນຕື່ນທຸກຄົນ. ກຳລັງຊິຊອກຫຍັງກິນເນາະ, ຊອກຫຍັງກິນກ່ອນ. ເມື່ອກີ້ຕຳຫຼວດມາເນາະ, ບໍ່ຂາຍອັນນີ້ ກະພາກັນໜີ. ຍັງເບີຢູ່ເດີ້ທຸກຄົນ, ຕອນນີ້ 11 ໂມງປາຍຊາວ. ກົບພັກນີ້ຢູ່ກາງເມືອງເລີຍເດ້, ລົງມາຢູ່ນີ້ເນາະ, ຕຶກນີ້ ລົງມາປຶບ ເຊເວັນອີເລເວັນນີ້ເລີຍ. ແລ້ວບັດນີ້ເຮົາຊິໄປຊອກກິນ ກິນອີ່ຫຍັງກ່ອນ. ນີ້ແມ່ນຫຍັງ? ຖ່າຍຮູບແປກວ່ະ, ຖ່າຍຮູບແປກວ່ະ. ບໍ່ຮູ້ຊິກິນຫຍັງເນາະທຸກຄົນ, ເມື່ອຍໂພດຮ່າງກາຍ. ທ່ຽວແບບກົບນີ້ຊິວໆເນາະ, ຊິວໆ, ມື້ໃດເມື່ອຍກະບໍ່ໄປ, ມື້ໃດບໍ່ເມື່ອຍກະໄປ. ຢູ່ນີ້ມັນຈະຖືກກວ່າເນາະ, ໂຮສເທວຢູ່ນີ້ຄືນລະເທົ່າໃດ? ຄືນລະປະມານເທົ່າໃດ? 14 ດອນ. ມັນຖືກກວ່າໂຕເກົ່າທຸກຄົນ, 14 ດອນ. ກະເລີຍມານອນຢູ່ນີ້, ແລ້ວມັນກະໂອເຄ, ມີເຮືອນຄົວ ມີອີ່ຫຍັງໃຫ້ ໂອເຄເລີຍ. ຊອກກິນກ່ອນ. ເຂົາເຈົ້າປິດເບິດແລ້ວເນາະ, ໂຊນນີ້ປົກກະຕິບໍ່ຄຶກຄັກຂະໜາດໃດ, ປົກກະຕິຄຶກຄັກແຮງ. ໜ້າຈະໄດ້ກິນເຊເວັ່ນນີ້, ເບິ່ງນີ້ ອາຫານໃນເຊເວັ່ນນີ້. ແລ້ວເບິດແລ້ວເນາະ, ໝ່ອງນີ້ໜ້າຈະມີທີ່ເປັນລໍ້ນີ້ແຫຼະທຸກຄົນ. ແຕ່ພັດບໍ່ຢາກກິນໄສ້ອົ່ວ ບໍ່ແຊບເນາະ, ມັນຫວານໂພດ ໄສ້ອົ່ວກັບເຂົ້າໜຽວ. ຕອນນີ້ກະໂລ່ງເລີຍເດ້, ຄົນລະໜ້ອຍ. ມີຮ້ານເບີເກີວ່າຢູ່ຫັ້ນ. ພັດຢາກກິນອັນພວກເຂົ້າບໍ່ ອີ່ຫຍັງເນາະ. ວ່າແມັກໂດນັລຢູ່ນີ້ມີບໍ່ວະ? ກິນແມັກກະແຊບເດ້, ລາຄາຖືກອີກ. ອັນນີ້ແມ່ນຫຍັງ? ຈອຍຟູເບີເກີ ປິດເບິດແຫຼະ. ເຊີ້ຍ ເຣສຕໍຣອນ ໜ້າຈະປິດໄປ. ໂອ້ ໂຕນີ້ເຈແປນີສຟູດເປີດຢູ່. ແພງເນາະ. ນີ້ແມ່ນຫຍັງ? ໂຢຮິຊອຍມິວກ ເຕົ້າຫູ້ ມີຕິ່ມຊຳ. ມີແຕ່ອາຫານຍີ່ປຸ່ນເວີຍ. ກິນອາຫານຈັ່ງຊີ້ເນາະ, ແຕ່ວ່າເຮົາມາຄົນດຽວນະທຸກຄົນ, ຄັນມາກັບໝູ່ນີ້ແບບແຊກັນກະໄຄແດ່. ບັດນີ້ຈຶ່ງໄດ້ກິນຫຼາຍຢ່າງ, ອັນນີ້ເຮົາກະຕ້ອງໄດ້ສັ່ງແຕ່ຢ່າງດຽວ. ໂອ້ຍ ໜ້າຈະບໍ່ລອດເຊເວັ່ນລະ. ໄປຊອກກິນເຂົ້າກ່ອງຢູ່ເຊເວັ່ນເອົາໄປ. ແຕ່ລະຮ້ານກະມີແຕ່ໄສ້ອົ່ວເນາະ, ໄສ້ກອກ ກັບເຂົ້າໜຽວ. ບໍ່ຢາກກິນນະທຸກຄົນ. ສ່ວນຫຼາຍກະຮ້ານຄ້າຍໆກັນໝົດ ກັບປີ້ງໄກ່, ປີ້ງໄກ່ກະຕ່ອນລະ 80 ບາດ, ແພງເນາະ. ຢູ່ໃນເຊເວັ່ນນີ້ນະ 40 ປີ້ງໄກ່ໄປເວບກິນຢູ່ໂຮສເທວ. ມີເຂົ້າກ່ອງຢູ່ໄດ໋ລະທຸກຄົນ. 89. ເຂົ້າໄຂ່ດາວ. ກະລຸນາຊຳລະເງິນກ່ອນໄປອຸ່ນນະຄະ. ຂອບຄຸນຄ່ະ. ໂອ້ ມີພາສາໄທອີກທຸກຄົນ. 99 100 ບາດ 100 ປາຍບາດ 70 ປາຍພັນເນາະ ເຂົ້າກ່ອງກະ. ມື້ວານນີ້ຄືວ່າເຫັນກະເພົາຫວະ ມື້ນີ້ຄືວ່າບໍ່ມີຫວະ. ບໍ່ມີເວີຍ ເຊເວັ່ນຢູ່ນີ້ບໍ່ມີກະເພົາ. ເມື່ອວານນີ້ເຫັນເນາະ ກໍໄປເຊເວັ່ນ ແຕ່ຄົນລະສາຂາ ມັນມີອັນກະເພົາທຸກຄົນ ປະມານ 80 ປາຍບາດ ມັນກໍໂອເຄ. ອັນນີ້ເບິ່ງມີແຕ່ອາຫານຍີ່ປຸ່ນ ແບບບໍ່ເປັນຕາກິນເນາະ. ຍ່າງໄປເຊເວັ່ນອີກສາຂາໜຶ່ງຢູ່ຝັ່ງ. ຕອນນີ້ເລີ່ມອີ່ມແຮງນະ ແບບອີ່ມກັບອາຫານເນາະ ເລີ່ມແບບເບື່ອແຮງທຸກຄົນ ເລີ່ມຢາກກິນອາຫານລາວ ອາຫານໄທແບບຈັດໆແຫຼະ ຄິດຮອດແຫຼະ. ກົບທ່ຽວຕອນນີ້ ນະ ປັດຈຸບັນມື້ນີ້ເກືອບຄົບ 2 ເດືອນທຸກຄົນ. ມັນກໍໄດ້ກິນຢູ່ອາຫານອັນນັ້ນ ແຕ່ມັນກໍຍັງບໍ່ສະໃຈສ່ຳບ້ານເຮົາເນາະ ແບບເຮົາລຶ້ງປາກຫັ້ນນະ ເຮົາເກີດຢູ່ຫັ້ນເນາະ ເຮົາລຶ້ງປາກວ່າ ຕ້ອງກິນແກງໜໍ່ບໍ ປີ້ງໄກ່ບໍ ຕຳບັກຫຸ່ງບໍ ສົ້ມຜັກບໍ ອາຫານລາວໆຫັ້ນນະ ເອາະບໍ ໝົກນັ້ນໝົກນີ້. ຕອນນີ້ຄິດຮອດອາຫານແມ່ແຮງ ຢາກກັບບ້ານແລ້ວຕອນນີ້ ຢາກກິນເຂົ້າໜຽວ ຢາກກິນ ໂອ້ ຫຼາຍຢ່າງ ຫຼາຍຢ່າງເລີຍ ຢາກກິນເຂົ້າປຽກ ເຝີ ລາບ ກ້ອຍ ແຈ່ວເພຍ ຈຸ່ມເພຍ ໂອ້. ລອງເບິ່ງຢູ່ນີ້ ໜ້າຈະມີຢູ່ດອກ. ບໍ່ມີເວີຍ ຕາມຫາກະເພົານະ ບໍ່ມີອີ່ຫຼີ. ໜ້າຈະຂາຍດີທຸກຄົນ ຄືຊິແມ່ນຂາຍດີ. ແກງ ໂອ້ ແກງ ລາຄາເທົ່າໃດວະ? ຊິກິນຫຍັງ? ເມື່ອວານນີ້ມີຢູ່ນະ ນີ້ກໍບໍ່ມີ ກະຫຼີ່ອັນນີ້ Japanese beef 100 ບາດນະ 100 ປາຍບາດ ມີເຂົ້າກັບຊີ້ນ ກິນກະເພົາ. ເອົາ ຕາມຫາອີກກ່ອນ ຄັນບໍ່ມີຈຶ່ງມາເອົາໂຕນີ້. ເຊເວັ່ນທີສາມ ຄັນບໍ່ມີອີກກໍຄືຊິກິນອັນອື່ນລະ ຄຽດລະເນາະ. ເອົາມາເບິ່ງກັນ ໂຕນີ້ມັນໄກຈາກເມືອງແດ່ ຄົນໜ້າຈະບໍ່ຊື້ຫຼາຍ. ກະເພົາ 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 ເມື່ອວານນີ້ມີເດ້ ເດ້ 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 ເຊຍ ນີ້ທຸກຄົນ Spicy Thai Basil Basil Pork with Rice Basil ຫຼື Basil ນີ້ແຫຼະ ຜັດກະເພົາທຸກຄົນ 89 ບາດ ໜ້າຈະ 92 93 ພັນ ເອີຍ 89 ໄຕ້ຫວັນເນາະ ຄັນເປັນເງິນບາດກໍຈະເພີ່ມໄປອີກປະມານ 5 ບາດ ກະແພງເນາະ ແຕ່ກະກິນທຸກຄົນ ໄຂ່ກໍມີລະ ຂະໜາດອັນນີ້ນະ ສາຫຼ່າຍຍັງ 60 ປາຍບາດ. ເບິ່ງດູ ຄາໃຈເນາະ ເວົ້າແລ້ວກໍຢາກເບິ່ງອັນ ຢາກເບິ່ງເຣດເລີຍວ່າມັນເທົ່າໃດຫັ້ນນະ. ມາ 89 ເນາະ 64 ພັນກີບ 95 ບາດ ເນີ້ຍ 95 ບາດເປະເລີຍ 2.3 ດອນ ໄລ່ຕິ່ມໆ 3 ດອນທຸກຄົນ. ມັນມີຕົວໃດອີກຂອງໄທ ເຫັນບໍ່? ຄັກທຸກຄົນເອີຍ ເຫັນບໍ່? ສົ້ມຕຳເດີ້ ນີ້ ສົ້ມຕຳເດີ້ ພາສາໄທນະ. ອັນນີ້ໄທກາລິກ ໂອ້ ມີອັນແກງຂຽວຫວານໄທອີກ ຕົວນີ້ 65 ຫວານີ້. ອໍ ແມ່ນບໍ່? 99 ເນາະ ລາຄາຕົວນີ້ 100 ປາຍບາດທຸກຄົນເອີຍ ກະແພງເນາະ ຖ້າທຽບກັບເຂົ້າກ່ອງຢູ່ເຊເວັ່ນ ຢູ່ໄທ ຢູ່ລາວຊີ້ນະ. ເອົາອັນນີ້ກ່ອງໜຶ່ງ ໄຂ່ກໍມີແລ້ວເນາະ ໄຂ່ຕົ້ມກັບແກງ ຈັກເທົ່າໃດວະອັນນີ້ ລາຄາເທົ່າໃດ? ພິກບລັສ ແກງເລືອດ ກັບອັນນັ້ນ ໂອ້ຍ ຢາກກິນກັບແຈ່ວເພຍເດ້ເນາະ. ກັບໄປນີ້ຕ້ອງໄປຫາອ້າຍໂສກັບແຈັກສາລະວັນເລີຍເນາະ. ອັນນີ້ແມ່ນຫຍັງນີ້? 49. ໂອ້ ອັນນີ້ເປັນຊີຟູດແກງ. ເອົາຕົວໃດວະ? ອັນນີ້ເຮົາເອົາເລີຍເນາະ. ປີ້ງໄກ່ໄດ້ນີ້ CP ທຸກຄົນ. ປໍ CP ມາຮອດນີ້ເນາະ ຕີຕະຫຼາດໂຫດເວີຍ. CP ຢູ່ໄທ ມາເລກໍເຫັນເນາະ ອິນໂດກໍເຫັນ. ອັນນີ້ເທົ່າໃດ? 59 ບາດ ປີ້ງໄກ່. ເອົາອັນນີ້ໜຶ່ງ ພໍແຫຼະ ງົບມື້ນີ້ພໍແຫຼະ. ໄລ່ເງິນກ່ອນທຸກຄົນ ບາດນີ້. ບໍ່ໄດ້ມີແຕ່ອັນດຽວເດ້ທຸກຄົນ CP ອັນນີ້ກໍ CP ນ່ອງໄກ່ ອັນນີ້ກໍ CP ອັນນີ້ບໍ່ແມ່ນ CP. ອໍ ໂຫດເນາະ ໂຫດ ໂຫດ CP ໂຫດ. ເອີຍ ລວກຜັກ ຂົ້ວຜັກກໍມີ. ຈັກເທົ່າໃດວະ? 200 ປາຍ. ໂອ້ ແພງຢູ່ນະ. ຢ່າລະ ໄປກິນຢູ່ບ້ານເຮົາ. ໂອເຄ ສ່ຳນີ້ແຫຼະ. ໄລ່ເງິນບາດນີ້ ໝົດໄປ 183 ນະທຸກຄົນ. ອັນນີ້ສອງອັນ ກັບສະປາຍອັນໜຶ່ງ ສົ້ມໆ ເພາະຢູ່ນີ້ເຂົາເຈົ້າບໍ່ມີອັນນັ້ນເດ້ ບໍ່ມີຖົງຢາງໃຫ້ ແລ້ວກໍບໍ່ມີຖົງຜ້າໃຫ້ ຄືຢູ່ຟີລິບປິນເນາະ. ຟີລິບປິນ ເຊເວັ່ນຟີລິບປິນຍັງວ່າມີອັນຖົງເປັນເຈ້ຍເນາະ ເປັນຖົງເຈ້ຍໃຫ້ເນາະ ຢູ່ຟີລິບປິນ. ຢູ່ນີ້ບໍ່ມີເລີຍ. ຊື້ຢູ່ເຊເວັ່ນອື່ນ ມາເວບຢູ່ເຊເວັ່ນນີ້ເນາະ. ລືມເບິ່ງເວີຍ ວ່າໝ່ອງອັນກົບພັກຫັ້ນນະ ມັນມີອັນນັ້ນບໍ່ ມັນມີໄມໂຄຣເວບບໍ່? ມັນໜ້າຈະມີ. ເອົ້າ ໃສລະ ໝ່ອງເຮົາພັກນີ້ນະ. ຄັນບໍ່ມີລະຈຶ່ງລົງມາອີກ. ເມື່ອຍໃຈນຳຕົວເອງເດ້. ຕອນນີ້ຍັງເບີຢູ່ເດີ້ທຸກຄົນ ຍັງແບບຫາກໍນອນຕື່ນແລ້ວກໍລຸກຂຶ້ນມານະ ສະໝອງມັນຍັງດີເລຢູ່ເນາະ. ອັນນີ້ໜ້າຈະແຊບຢູ່. ກົບພັກຊັ້ນ 8 ເດ້ ວາວໂຮສເທວ. ໂອ້ຍ ໂອ້ຍ ຫິວເຂົ້າແຮງຕອນນີ້ ຊິເປັນລົມລະ. ມີຊາບູເນາະ ຊາບູເຂົາເຈົ້ານະ ຢູ່ນີ້ໜ້າຈະແພງ ໄປກິນຢູ່ບ້ານເຮົາເອົາຊະ ຈ້ຳແຈ່ວເພຍ ຈ້ຳຫຍັງນີ້. ເວບ ເຮົາກໍເວບເລີຍ ນີ້ແຫຼະ. ໂຮສເທວຕົວນີ້ກະຖືວ່າໂອເຄທຸກຄົນ. ຫ້ອງນ້ຳຈະຢູ່ໃນເລີຍເດ້. ເຮົາອອກປະຕູ ກົບນອນຫ້ອງນີ້ເນາະ ອອກປະຕູມາ ເຂົ້າໄປຫັ້ນກໍຈະເປັນຫ້ອງນ້ຳເລີຍ. ຫ້ອງນ້ຳຢູ່ນີ້ ລວມຍິງຊາຍເນາະ. ໂອເຄ ຄືຕົວເກົ່າມັນຕ້ອງອອກຫ້ອງມາ ອອກປະຕູ ຍ່າງອອກໄປນອກ ໄປເຂົ້າຫ້ອງນ້ຳ ກໍໃຊ້ເວລາດົນແຫຼະ. ລືມເບິ່ງວ່າເວລາມັນໃຫ້ເວບຈັກນາທີ ໜ້າຈະ 3 ນາທີ 2-3 ນາທີ 3 ນາທີ ມັນອຸ່ນໆເລີຍ. ມັນມີວອດເຊີ ບ່ອນລ້າງຈານເລີຍ. ເຮົາຊິເອົາບ່ວງ ບໍ່ມີທູ ຄົບເລີຍ ມີສ້ອມ ເອົາແຕ່ບ່ວງກໍໄດ້ປະ. ບໍ່ມີທູເນາະ ຕົວເກົ່າມີທູໃຫ້ ກັບສ້ອມ. ສຽງແອກໍດັງນະ. ນີ້ທຸກຄົນ ເວບແລ້ວ ມາກິນເຂົ້ານຳກັນເນາະ ງ່າຍໆ ສາມຢ່າງ. ກໍແພງຢູ່ນະ ເບິດເທົ່າໃດວະ ລືມອີກລະ ໂອ້ຍ. 195 ບາດ ທັງໝົດເນາະ 195 ບາດ 130,000 ກີບທຸກຄົນ 6 ດອນເນາະ ເບິດນີ້ 6 ດອນ. ໂອ້ໂຫ ກິ່ນຫອມ ປາ ທຸກຄົນ ເບິ່ງ ຕາແຊບຂະໜາດ. ໄກ່ມີສີ່ຕອນເນາະ ມີນ່ອງສອງ ມີປີກສອງ ຄັກໆໆໆ ກິນກ່ອນເນາະທຸກຄົນ. ແຊບແຮງ ແຊບແຮງ. ເສຍດາຍ ເຜັດໜ້ອຍບໍ່. ປານກາງ. ຊື້ໄກ່ອັນນີ້ກິນແຊບກວ່າເນາະ. ມັນຖືກກວ່າ ໄປຊື້ຕາມເຂົາເຈົ້າຂາຍສະຕຣີດຟູດ ຕອນລະ 80 ພຸ້ນນະ. ອັນນີ້ ແຕ່ມັນກໍຕອນໃຫຍ່ກວ່ານີ້ເນາະ ແຕ່ອັນນີ້ຮູ້ສຶກວ່າຄຸ້ມກວ່າ. ກິນອີ່ມແລ້ວເນາະທຸກຄົນ ບັດນີ້ກະຊິລົງໄປເຊເວັ່ນອີກ ໄປຊອກຫຍັງກິນ ຂາດບໍ່ໄດ້ເນາະ ແຕ່ລະວັນກະຄືເບຍ ກິນຊິວໆເນາະ ແລ້ວກະເຮັດວຽກຕໍ່. 哎呀，歹勢呢。哦， ໂອເຄ 可以的。 ລົງມາປຶບກະຮອດເຊເວັ່ນເລີຍເດ້ ງ່າຍເນາະທຸກຄົນ. ແລ້ວກະໂຮສເທວກະຈະມີຄີກາດໃຫ້ເດ້ ບ່ອນຊັກເຄື່ອງອີ່ຫຍັງກະມີຄົບເນາະ ຢູ່ຫັ້ນ. ກົບກະບໍ່ໄດ້ຣີວິວໃຫ້ທຸກຄົນເບິ່ງ. ເສັ້ນໂຕນີ້ຈະເປັນເສັ້ນໃຈກາງເມືອງເລີຍ ເວົ້າງ່າຍໆ ຖ້າເປັນກຸງເທບກະແມ່ນສະຫຍາມເລີຍ ຕົວເມືອງເລີຍນະນີ້ນະ. ຈະມີຂາຍສະຕຣີດຟູດເນາະ ຕາມຄລິບເກົ່າກົບເຕັມເລີຍ ລະແວກນີ້ເລີຍ. ຢູນິໂຄກຳລັງຊິເປີດເນາະ. ເບຍກ່ອນ ແຕ່ກະຍັງຫິວເຂົ້າ. ໄຂ່ນະ ໜ່ວຍລະ 10 ບາດ. ພຸ້ນນະ ມັນມີຮອດດອກ ລູກຊີ້ນອີ່ຫຍັງໄດ໋ທຸກຄົນ ແຕ່ເບິດລະ ເພາະວ່າຢູ່ນີ້ມັນກາງເລີຍເດ້. ເຊເວັ່ນໂຕນີ້ແມ່ນຢູ່ກາງເລີຍ. ຫິວເຂົ້າອີກເນາະຕອນນີ້. ກົບກະນັ່ງຢູ່ຫັ້ນເນາະ ນັ່ງເບິ່ງຄລິບວິດີໂອ ຕັດຕໍ່ວິດີໂອກະດົນເຕີບທຸກຄົນ. ມາ ກິນເບຍກ່ອນບາດນີ້. ອຸ້ຍ ໂຕນີ້ຍັງບໍ່ເຄີຍກິນເວີຍ 49 ເນາະໂຕນີ້. ມັນຄືມີຫຼາຍລົດແທ້ວະ. ເຊເວັ່ນບາງບ່ອນຫັ້ນມີອັນໂຄໂຣນາທຸກຄົນ ແຊບໃດ໋. ໂຕນີ້ກະແຊບຄືກັນ ໂຕນີ້ 49 ເນາະ ໂຕນີ້ຫຼາຍກ່ອນ ໂຕນີ້ແຫຼະ. ໄປ ເອົາແກ້ມໜ້ອຍໜຶ່ງເນາະ. 59 ນົມມາໃສ່. ອັນນີ້ເປັນຊີ້ນບໍ່ວະ? Dry ອໍ ເປັນຊີ້ນແຫ້ງ 100 ບາດວະ. ໂອເຄ ເອົາຂະໜົມມາເນາະ. ນີ້ 35 ດຽວກົບຊິຂຶ້ນເງິນໃຫ້ທຸກຄົນເບິ່ງເນາະ. ຟາມິນຮອດພອດ ໂອ້ ໂຕນີ້ລອງເບິ່ງ ລົດໃໝ່ 35 ເນາະນີ້ເນາະ. ມາເບິ່ງໝີ່ທຸກຄົນ ມີໝີ່ຕົ້ມຍຳກຸ້ງ ເຊຍ ໂອ້ ດີໃຈ ໄດ້ກິນໝີ່ທຸກຄົນ ເປັນຮ້ານອາຫານໄທເນາະ. ໂອເຄ ອັນນີ້ 39 ບາດ ກະແພງຢູ່ເດ້ 40 ປາຍບາດເນາະທຸກຄົນ. ດຽວຈະຂຶ້ນເງິນໃຫ້ທຸກຄົນເບິ່ງ. ໂອ້ ແພງ ແພງ ແຕ່ກະ ເອົ້າ ເຮົາມາຢູ່ນີ້ເນາະ ມັນມີໂຕນີ້ກະເອົາແຫຼະທຸກຄົນ 40 ບາດ. ຂຶ້ນມາເຈີຄົນເມົາ ລົງໄປກະເຈີຄົນເມົາ. ນີ້ທຸກຄົນ ກົບເບິດໄປ 175 ສິງ ໄຕ້ຫວັນເນາະ 5.7 ດອນ 186 ບາດ 125,000 ກີບ. ມື້ນີ້ກະງົບມື້ໜຶ່ງເນາະ ປະມານ 10 ດອນ ຄ່າອາຫານ. ອັນນີ້ແບບກິນແບບປະຢັດເດ້ນີ້ ປະຢັດແບບ ຄວາມໝາຍວ່າເຮົາກິນຢູ່ໃນເຊເວັ່ນ ເຮົາກິນໝີ່ ເຮົາອີ່ຫຍັງແບບ ໄປກິນເບຍບາດນີ້ເຮົາ ຊິວໆ ມັນມີຕູ້ເຢັນເນາະ ແຕ່ກໍຕ້ອງຂຽນຊື່ໃສ່ ຄັນບໍ່ຂຽນຊື່ໃສ່ ເຫັນບໍ່ ມັນບອກວ່າ name, room number, check on your food or we will eat it. ຕ້ອງຂຽນໃສ່ແລ້ວກໍຕິດໃສ່ໃນອາຫານຂອງເຮົານະ. ຖ້າບໍ່ຂຽນໃສ່ ພວກຂ້ອຍຈະກິນຂອງພວກເຈົ້າຊີ້ນະ. ເບຍເຕັມເລີຍ. ມັນຈະມີ room ນະ ກັບ name ແລ້ວກໍ check in, check out date ມີບອກອີກເດ້ເນາະ. ແມ່ນເດ້ເນາະ ເພື່ອນັກທ່ອງທ່ຽວ check out ອອກໄປແລ້ວ ແລ້ວກະພະນັກງານກໍຈຶ່ງຈະເຄຍເນາະ ເຄຍອອກ. ແມ່ນໆ ອາດຈະບໍ່ແຈ້ງນະທຸກຄົນ check out date ມີ room ກັບ name ຄືຈັ່ງຊີ້ນະ ຕິດໄວ້ ທັງໆທີ່ເຮົາແຊ່ແປັບດຽວ ແຕ່ຢ້ານຄົນມັນຫຼົງຈັບໄປກິນ. ບໍ່ມີຟຣີເຊີເນາະ ແຊ່ ແຊ່ ກິນກໍໂທດລະ ຂອງເຮົາມີນົມ ເອົາມາສອງປ໋ອງເນາະທຸກຄົນ ອັນນີ້ເປັນເບຍທີ່ວ່າພວກຍັງບໍ່ໄດ້ກິນ ກໍເລີຍເອົາມາຊະ. ທາງຈຸດເກົ່າ ເຮົາມີກີຕາອີກຈ້ະ ເຊຍ ນັ່ງມຸມນີ້ເອົາຊະ ຊິວໆ ຟີລແບບບ້ານຕົວເອງເນາະ. ນີ້ແຫຼະ ມາໂຮສເທວບໍ່ເຫງົາເດ້ທຸກຄົນ. ໃຜວ່າເຫງົາ ບໍ່ເຫງົາເດີ້ ບໍ່ເຫງົາ. ຂະໜາດກົບຍັງບໍ່ມີໝູ່ເດ້ນີ້. ອັນນີ້ເປັນຈຸດທີ່ຜູ້ໃດເບິ່ງຄລິບແລກເນາະ ມາໄຕ້ຫວັນຄັ້ງແລກກໍຈະຈື່ກົບມານັ່ງນີ້ ເຂົ້າມາ Peace Hotel. ໂອ້ what the fuck. ມາກິນເບຍທຸກຄົນ ກິນເບຍເນາະ. ຜູ້ໃດຢາກລ້ຽງຄ່າເບຍຄ່າເຂົ້າກໍ Super Thanks ເຂົ້າມາໄດ້ເດີ້ທຸກຄົນ ຂອບໃຈຫຼາຍໆ. ຊ່ວງນີ້ວິວ 200 ວິວ 300 ວິວ ເມື່ອຍນະທຸກຄົນ ເມື່ອຍເດ້ ນະຕອນນີ້ 200 ວິວ ປ່ອຍໄປມື້ວານ 200 ວິວ ມື້ກ່ອນ 200 ວິວ 300 ວິວ ເມື່ອຍ ແຕ່ເຮົາກະຕ້ອງເຮັດຕະຫຼອດສະໝ່ຳສະເໝີ ມັນເປັນວິໄນເນາະ. ກົບບໍ່ຢາກຂີ້ຄ້ານ ຄັນກົບບໍ່ລົງຄລິບບໍ່ອີ່ຫຍັງ ມັນຍັງຊິຂີ້ຄ້ານໄປຕໍ່ໜ້າ. ນີ້ມັນເປັນວິໄນ ຕອນນີ້ມັນອາດຈະບໍ່ຄຸນນະພາບ ມັນອາດຈະບໍ່ດີທີ່ສຸດ ແຕ່ເຮົາກໍເຕັມທີ່ ເຮົາກໍຍັງເຮັດມັນ ຄຸມຕົວເອງ ທັງໆທີ່ຂີ້ຄ້ານຕັດຕໍ່ ຂີ້ຄ້ານເຮັດຄລິບ ຂີ້ຄ້ານບໍ່ຢາກເຮັດ ວິວມັນບໍ່ໄປນະທຸກຄົນ. ນັ້ນແຫຼະ ເວົ້າຫຼາຍ ກິນເບຍຊະ. ນີ້ ເບຍຫຍັງບຸ ວັນ ໄຕ້ຫວັນເບຍ. ໝົດຕົວນີ້ສົມບູນເລີຍ ຕົວນີ້ສົມບູນ ຊີ້ນເລ ຟາມິນ ຟາມິນຮອດ ລົດຟາມິນ. ແຊບ ມັນເຜັດ. ຊີ້ແລ້ວເນາະທຸກຄົນ ມາທ່ຽວ ມັນກໍເບິ່ງຄືເຫງົານະ ແຕ່ໃນໃຈກໍບໍ່ເຫງົາ. ກໍນັ່ງຕັດຕໍ່ຄລິບວິດີໂອ ເບິ່ງຢູທູບ ໄດ້ຢູ່ກັບຕົວເອງ ເຮັດໂນ່ນນີ້ນັ້ນ ບໍ່ເຫງົາຫຍັງ. ກົບກິນເທື່ອເດີນີ້ເດີ. ຜູ້ໃດຢາກລ້ຽງເບຍລ້ຽງເຂົ້າ Super Thanks ເຂົ້າມາໄດ້ເນາະ. ຂອບໃຈຫຼາຍໆເດີ. ຮູ້ສຶກວ່າເອົາມາຫຼາຍປ໋ອງ ແທ້ກິນປ໋ອງດຽວພໍລະ. ອັນນີ້ມັນແບບເຊຍສອງປ໋ອງ ຕົວສີເຫຼືອງນະ ອີກຂວດໜຶ່ງ ອີກປ໋ອງໜຶ່ງນະ ແຊບ ລົດຕົວນັ້ນແຊບ. ແລ້ວມັນຖືກກ່ອນຕົວນີ້ ຕົວນີ້ຖືກກ່ອນ ລື່ນກັນປະມານ 4 ບາດ. ທຸກຄົນ ອັນນີ້ເບຍ ຂວດທີສອງ. ເບຍໂຕນີ້ແຊບເນາະ. ຈັກລາຄາເທົ່າໃດວະ ບໍ່ຈື່ວະ. ກິນແຕ່ມື້ທີໜຶ່ງມາຮອດໄຕ້ຫວັນພຸ້ນນະ. ກິນແລ້ວ ແລ້ວກະໄລຟ໌ສົດເນາະ. ເຫງົາເດ້ ໄລຟ໌ສົດ ກິນເບຍຄົນດຽວ. ມີກີຕາເດ້ ກີຕາແບບບໍ່ໄດ້ຈັບໃນຮອບຫຼາຍເດືອນແລ້ວ ເກືອບ 2 ເດືອນ. ດີໃຈ. ດຽວກິນແລ້ວຊຶມໆ ແລ້ວກະແຕ່ງເພງເນາະ. ມື້ນີ້ແບບຊິວໆ ຍາວໄປ. ຂີ້ຄ້ານເຮັດວຽກເດ້ ວິວບໍ່ຂຶ້ນເນາະ. ຂີ້ຄ້ານຕັດຕໍ່ຄລິບລະ ເມື່ອຍ. ທຸກຄົນ ກິນເບຍຊຶມໆ ໜ້ອຍໜຶ່ງກະແຕ່ງເພງຕໍ່. ບໍ່ມີເຈ້ຍ ໄປເອົາທິຊູ. ປົກກະຕິກົບແຕ່ງເພງຈະມີໂທລະສັບສອງໜ່ວຍນະ. ໂຕນີ້ຢູ່ເຂົ້າໂປຣແກຣມ ໂປຣແກຣມອັດເພງ. ໂຕນີ້ກະຈະເປັນໂທລະສັບອີກເຄື່ອງໜຶ່ງ ໂນ້ດເນາະ ພິມໃສ່ໂນ້ດ. ແຕ່ບໍ່ມີໂທລະສັບ ກະເລີຍຕ້ອງຊອກ ມັນມີທິຊູຢູ່ຫັ້ນ ເອົາເຈ້ຍທິຊູມາ ແລ້ວກະມີບິກຢູ່ຕູ້ເຢັນເນາະ ເອົາມາຂຽນແຕ່ງເພງ. ຊິວໆ ທຸກຄົນ ຕອນນີ້ 5 ໂມງແລ້ວ 5 ໂມງປາຍສອງ. ທຸກຄົນ ເຈີກັນຄລິບໜ້າເນາະ. ຄລິບນີ້ບໍ່ມີຫຍັງຫຼາຍ ກະເປັນມື້ທີເຈັດຢູ່ນີ້ແຫຼະ ຢູ່ໄຕ້ຫວັນ. ມື້ນີ້ກະໝົດໄປ ນີ້ໝົດໄປ 363 12 ດອນ. ເງິນບາດກະ 387 ບາດ 260,000 ຊະ ໄລ່ເປັນເລກຖ້ວນເລີຍເນາະ ກົມໆ ເລີຍ. ກະແພງເນາະທຸກຄົນ. ອັນນີ້ແມ່ນຄ່ານີ້ຊື່ໆ ບວກຄ່າໂຮສເທວໄປອີກ 14 ດອນ 14 ບໍ່ວະ 14 ເນາະ 26 ດອນທຸກຄົນ. ມື້ນີ້ໝົດໄປ ຖືວ່າປະຢັດເດ້ ຖ້າທຽບກັບມື້ອື່ນ ມື້ກ່ອນໆ ເນາະ. ເດ້ 26 ດອນ. ຖືວ່າມື້ນີ້ໝົດ 843 ບາດ 564,000 26 ດອນທຸກຄົນ. ແຕ່ລະມື້ໝົດພັນກວ່າບາດເດ້. ບາຍບາຍທຸກຄົນ ເຈີກັນຄລິບໜ້າ. ສຳລັບຜູ້ໃດທີ່ມັກຄລິບນີ້ເນາະ ກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນ ສາມາດສົ່ງຊຸບເປີແທັງເປັນລ້ຽງຄ່າເບຍ ຄ່າເຂົ້າ ຄ່າຂະໜົມ ຄ່າໂນ່ນນີ້ນັ້ນໄດ້ເດີທຸກຄົນ. ຊ່ວງນີ້ຍອດວິວຕົກແຮງເນາະ. ບາຍບາຍທຸກຄົນ. ອາບນ້ຳແລ້ວກະຊິນອນພັກກ່ອນ. ມື້ອື່ນກົບຊິໄປໃສ ຖ້າຕິດຕາມເບິ່ງເນາະ. ຖ້າເບິ່ງຄລິບຕໍ່ໄປທຸກຄົນ. ບາຍບາຍ ເຈີກັນຄລິບໜ້າ. ບາຍ.